ລະເດີ ຮອຍອານເດີ ບັດນີ້ເດີ ໄປທ່ຽວຮອຍອານ ທັງເຄີນທັງຂີ່ລົດ ລົດໄຟ ລົດທົວ. ເວົ້າອັງກິດເອົາເດີ ໂດເດີ. ຫວຽດດານັງນີ້ບໍ່ເຂົ້າກັນແລ້ວເດີ. ໄປ ບັດນີ້ພີ່ນ້ອງ ແຕ່ນີ້ໄປຫາສະຖານທີ່ທ່ອງທ່ຽວ 2 ກິໂລ ຂີ່ລົດໄຟໄປກ່ອນ. ພຸ້ນນະ ຈຳປາສັກ ເຫັນບໍ່? ຮະ? ວິດີໂອ ວິດີໂອ ຖ່າຍຮູບກໍໄດ້ ແນະນຳກໍໄດ້. ນີ້ໄປ ນີ້ໄປ ໂອ້ ກົດຮູບເລີຍ. ຕາຍແລ້ວ. ໂອ້ຍ ຫ້ອງເຂົ້າໜຽວໄດ້ບັດນີ້ນະ. ໄປແລ້ວເດີພີ່ນ້ອງເດີ ບັດນີ້ນະ ທ່ຽວຮອຍອານເດີ. ບໍ່ໄດ້ມາບ່ອນນີ້ກະບໍ່ຮອດອັນນັ້ນແຫຼະ ບໍ່ຮອດດານັງເລີຍເນາະ. ງາມຫຼາຍ ແມ່ນບໍ່? ບໍ່ ງາມຫຼາຍ. ເຄື່ອງງາມເນາະ ເຄື່ອງຫວຽດນີ້. ແຕ່ວ່າລາຄານີ້ກໍຊິຟັງຍາກເດີສູເດີ. ມາທ່ຽວທີ່ຮອຍອານເດີ ນີ້ເດີ ງາມໆ. ມື້ນີ້ຫັ້ນອາກາດບໍ່ຄ່ອຍອັນນັ້ນເນາະ ຟ້າບໍ່ຄ່ອຍເປັນໃຈປານໃດເນາະ ມື້ນີ້ເນາະ ຝົນຕົກໝົດມື້. ບັນທຶກວິດີໂອເດີ ນີ້ເດີ. ນັກທ່ອງທ່ຽວນີ້ບໍ່ໃຫ້ເວົ້າເນາະ ຢູ່ທີ່ຮອຍອານນີ້ ມາຫຼາຍອີ່ຫຼີເດີນັກທ່ອງທ່ຽວ. ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຕັມເນາະ ຂະໜາດວ່າຟ້າຝົນເນາະ. ອາກາດບໍ່ຄ່ອຍເປັນໃຈປານໃດມື້ນີ້ນີ້ ແຕ່ນັກທ່ອງທ່ຽວຍັງມາຫຼາຍຢູ່. ງາມຫຼາຍເດີ ຮອຍອານເດີ. ຍັງຫຼິ້ນຢູ່ທີ່ຮອຍອານເດີນີ້ເດີ ຊື້ເຄື່ອງຂອງທີ່ລະນຶກ. ນີ້ ກຳລັງຊິບັນທຶກພາບໃຫ້ຫົວໜ້າເພິ່ນກ່ອນ. ໂອ້ ມືດໂພດບໍ່? ດຽວເດີ ໄດ້ຢູ່ ໄດ້ຢູ່ ໜຶ່ງ ສອງ. ບັນຍາກາດມາຮອດເມືອງຮອຍອານເດີ ຕອນນີ້ເດີ ຝົນຕົກໜັກເລີຍເນາະ 7 ໂມງລະ 8 ໂມງລະ. ອັນນີ້ຢູ່ໃຈກາງເມືອງດານັງ ຢູ່ໃຈກາງເມືອງດານັງນີ້. ໂອ້ ມາຊອກກິນເຂົ້າຍາກຂະໜາດເດີ ຢູ່ຫວຽດນີ້. ສົມພໍແລ້ວເຂົາຈຶ່ງຄ່ອຍຮັ່ງມີເນາະ ເຂົາບໍ່ໄດ້ກິນເຂົ້າງ່າຍຄືເຮົາເດີ ກິນເຝີກິນໝີ່ເລັກໆນ້ອຍໆກັນແລ້ວ. ແຕ່ຫໍພັກມານີ້ນີ້ ກໍໄດ້ ຊິເປັນຫຍັງ. ໂດຍ ແຕ່ຫໍພັກມານີ້ນີ້ກໍເກືອບວ່າ 2 ຫຼັກເນາະ ຍ່າງມາຊອກກິນເຂົ້າ ໂອ້ ເກືອບບໍ່ມີ. ສຸດທ້າຍມາຮອດນີ້ນີ້ ມາຊອກໄດ້ແລ້ວເນາະ ຮ້ານກິນເຂົ້າຢູ່ນີ້ເດີ ຮ້ານກິນເຂົ້າກິນເຝີ ຈະຄ່ອຍມີເນາະ ມີລາຍການເປັນເຝີເປັນເຂົ້າ ມີຫຼາຍເມນູຢູ່. ໂອ້ ມື້ນີ້ນີ້ກໍຝົນຕົກອີ່ຫຼີ ມື້ນີ້ນີ້ ໄປຮອຍອານກໍ ຮອຍອານເກືອບບໍ່ຮອດເນາະ ຝົນຕົກແຮງ. ໄປຮອດແລ້ວກັບ ບັນທຶກພາບໃຫ້ບັນດາທ່ານໄດ້ເຫັນນຳ. ອັນນີ້ຢູ່ໃຈກາງເມືອງດານັງ ນະຄອນຫຼວງດານັງ ແທງໂຟດານັງວ່າຊັ້ນ. ບັນທຶກພາບໃຫ້ບັນດາທ່ານໄດ້ເຫັນເດີ ຫາກິນເຂົ້າກິນນ້ຳຕອນນີ້ນະ. ບໍ່ແມ່ນຂອງງ່າຍ ມີແຕ່ຮ້ານອາຫານຕອນນີ້. ຫົວໜ້າໃຫຍ່ເພິ່ນວ່າຍ່າງມາ 2 ກິໂລແລ້ວ ລ້າງໝາກໄຂ່ຫຼັງໜ້ອຍໜຶ່ງກ່ອນວ່າຊັ້ນ ເມື່ອຍລະ ຊອກກິນເຂົ້າໝົດມື້ມື້ນີ້. ໂອ້ ເຕັມໆ. ເອົາມາ ກິນເຂົ້າກິນເບຍນຳກັນເດີນີ້ເດີ ເບຍຮູດາ ກິນເບຍຢູ່ດານັງ. ມື້ຄືນນີ້ກໍກິນຢູ່ເຮເນາະ ມື້ຄືນນີ້ເນາະ. ມື້ຄືນນີ້ກິນເບຍຢູ່ເຮ ມື້ນີ້ນີ້ມາກິນຢູ່ດານັງເດີ ກິນເບຍເດີ ກິນເບຍຢູ່ດານັງ. ແຕ່ວ່າຊອກກິນເຂົ້າຍາກອີ່ຫຼີມື້ນີ້ນະ. ໂອ້ ເກືອບບໍ່ໄດ້ກິນເຂົ້າ ຍ່າງມາ 2 ກິໂລ.